ພາບບັນຍາກາດຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ຢູ່ທີ່ນະຄອນຫຼວງວຽງຈັນ, ເຊິ່ງການນຳນະຄອນຫຼວງວຽງຈັນກໍໄດ້ຈັດພິທີອັນເຊີນ ແລະ ຫົດສົງພະພຸດທະຮູບອົງຄຳ ເພື່ອເປັນສິລິມົງຄຸນ ແລະ ຂໍພອນເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ໃນເວລາ 16 ໂມງ ວັນທີ 14 ເມສາ 2025 ທີ່ບໍລິເວນກົມມະລຽນເດີ່ນພະທາດຫຼວງ ໄດ້ຈັດພິທີອັນເຊີນ ແລະ ຫົດສົງພະພຸດທະສຸວັນນະສາທານທຳມິກະລາດ ຫຼື ພະພຸດທະຮູບອົງຄຳ ລົງສູ່ແທ່ນຫົດສົງ. ເຂົ້າຮ່ວມໂດຍພະອາຈານໃຫຍ່ ມະຫາເວດ ມາເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ພ້ອມດ້ວຍຄະນະບໍລິຫານປະຈຳການຄະນະກຳມະການສູນກາງ ແລະ ພະມະຫາເຖລານຸເຖລະ 30 ອົງ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານນາງ ວິໄລວອນ ຈັນທະລາຕີ ເຈົ້າເມືອງໄຊເສດຖາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດວ່າ ການນຳເມືອງໄຊເສດຖາ ຮ່ວມກັບຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແນວລາວສ້າງຊາດ, ເຖົ້າແກ່ແນວໂຮມ ບ້ານອ້ອມຂ້າງພະທາດຫຼວງ ພ້ອມດ້ວຍພໍ່ແມ່ປະຊາຊົນເມືອງໄຊເສດຖາ ຮ່ວມກັນຈັດພິທີອັນເຊີນພະພຸດທະຮູບອົງຄຳລົງຫົດສົງ ເພື່ອເປັນສິລິມົງຄຸນ. ຄະນະພັກອົງການປົກຄອງເມືອງໄຊເສດຖາ ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກອົງການປົກຄອງນະຄອນຫຼວງວຽງຈັນ, ທັງອົງການປົກຄອງເມືອງໄຊເສດຖາພວກເຮົາໄດ້ຮ່ວມກັບທັງແນວລາວສ້າງຊາດນະຄອນຫຼວງວຽງຈັນ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ອຳນາດການປົກຄອງບ້ານອ້ອມຂ້າງພະທາດຫຼວງ ໄດ້ຮ່ວມກັນມາທຳພິທີຫົດສົງພະພຸດທະສຸວັນນະສາທານທຳມິກະລາດ ຫຼື ພວກເຮົາເອີ້ນນຳກັນວ່າພະພຸດທະຮູບອົງຄຳ. ໃນແຕ່ລະປີກໍຖືວ່າ ທາງອົງການປົກຄອງເມືອງພວກເຮົາກໍໄດ້ຮ່ວມກັບພາກສ່ວນທີ່ກ່ຽວຂ້ອງມາຈັດພິທີຫົດສົງອົງພະຄຳເນາະ ເພື່ອເປັນສິລິມົງຄຸນ ເລີກງາມຍາມດີ ໃຫ້ແກ່ທັງພໍ່ແມ່ພີ່ນ້ອງປະຊາຊົນຊາວເມືອງໄຊເສດຖາ ກໍຄືທັງພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ແລະ ທັງພາຍໃນ ແລະ ຕ່າງປະເທດ ທີ່ວ່າໄດ້ມີໂອກາດເຂົ້າມາຮ່ວມຫົດສົງເອົາພະພຸດທະຮູບ ພະອົງຄຳ ເພິ່ນລົງຫົດສົງເນາະ ຖືວ່າກໍເປັນຮີດຄອງປະເພນີທີ່ວ່າພວກເຮົາຈັດກັນໃນແຕ່ລະປີຜ່ານມາ. ກະຢູ່ໃນທົ່ວເມືອງໄຊເສດຖາພວກເຮົາ ກະວັດອື່ນໆ ພວກເຮົາກໍໄດ້ຈັດຄືກັນ ແຕ່ວ່າສູນລວມຂອງການຈັດທີ່ວ່າເປັນພິທີທາງການເນາະ ກໍຖືວ່າແມ່ນຈັດຢູ່ທີ່ພະທາດຫຼວງນີ້. ສຳລັບພະພຸດທະຮູບອົງຄຳ, ພະພຸດທະສຸວັນນະສາທານທຳມິກະລາດ ຫຼື ພະພຸດທະຮູບອົງຄຳ ແມ່ນພະປາງຊະນະມານ ໄດ້ມີພິທີພຸດທາພິເສກ ສູດສົມໂພດໃນວັນທີ 27 ຕຸລາ ປີ 2017 ໂດຍຄຳທີ່ນຳມາຫຼໍ່ພະພຸດທະຮູບອົງຄຳ ແມ່ນໄດ້ມາຈາກປວງຊົນທີ່ມີສັດທາໃນການປະກອບສ່ວນບູລະນະພະທາດຫຼວງວຽງຈັນ. ພະພຸດທະຮູບອົງຄຳມີໜ້າຕັກກວ້າງ 29 ຊັງຕີແມັດ, ລວງສູງ 42 ຊັງຕີແມັດ, ຫຼໍ່ດ້ວຍຄຳ 100 ສ່ວນຮ້ອຍ. ແທ່ນພະມີຄວາມສູງ 35 ຊັງຕີແມັດ, ຖານເບື້ອງເທິງ 33 ຊັງຕີແມັດ, ເບື້ອງລຸ່ມກວ້າງ 48 ຊັງຕີແມັດ, ຫຼໍ່ດ້ວຍທອງສຳລິດ ແລະ ຕິດດ້ວຍຄຳປິວ 100 ສ່ວນຮ້ອຍ.